ສູ້ໄປນຳກັນນີ້ແຫຼະເນາະ. ສູ້ໄປນຳກັນ ສູ້ໄປນຳກັນ. ໂຕ ຄວັນຫາມອອກມາພີ້ແມ່. ຄວັນ ຄວັນ ມາ ມາ. ໄປ ໄປແບກຂີ້ລັງ ໂອ້ຍ ເອົາ ກັບນ້ອງສຸທອງ ເທກັນເປື້ອນເນາະ. ເທກັນເປື້ອນຕາມນີ້ແຫຼະເນາະ. ນີ້ຄືເທຕາມນີ້ກ່ອນເດີ ຂ້າງນີ້ກ່ອນ ຂ້າງຫຼັງເອົາຕາມຫຼັງ. ເອົາທາງໜ້າກ່ອນເນາະ. ເອົາທາງໜ້າກ່ອນ. ໂດຍ ໜ້າກໍໄດ້ສອງດ້ານ. ງາມທາງນອກກ່ອນເນາະ. ເອົາທາງນອກ ເອົາຕາມຫຼັງ. ບໍ່ແມ່ນ ເອົານີ້ໂລດໄດ໋ນີ້ ເອົານີ້ໂລດໄດ໋ ເນາະ. ໄປອີກເນາະ ໄປອີກ. ໂອເຄ ໂອເຄ. ໄປລະບາດນີ້. ມາເຖິງເດ້ເນາະ ຄອດໃສ່ເລີຍ. ໂອ້ 2,730,000 ພີ່ນ້ອງເອີຍເນາະ. ມີປູນ ປູນ 15 ປູນ 15 ຊອງ ກັບອັນນ່າ ແຮ່ຊາຍຢ່າງລະເຄິ່ງ. ປູນດຽວນີ້ ເບິ່ງຄື ເຫັນເພິ່ນວ່າ 80 82 ໄດ້ດຽວນີ້ ຂຶ້ນ ຂຶ້ນ ແພງເນາະ. ຂຶ້ນນຳນ້ຳມັນເດ້. ແມ່ນ ໃຫ້ເບິ່ງກ່ອນ. ປູນບໍ່? ເປັນປູນຂຽວເຮົານີ້ແຫຼະເນາະ. ໂດຍ. ປູນແດງນະ 87. ໂອ້ໂຫ 87 ແຫຼະ ໄດ້ຢູ່ເນາະ. ທາງໜ້ານີ້ມັນເຈກວ້າງແດ່. ມີເຫຼືອໆ ໃຊ້ໄດ້ເບິດນະ ພໍໄດ້ຕັ້ງໂຕະ. ກວ້າງ ແມ່ນໆ ໄປຊະ ໄປ ໄປນັ່ງໂຕະ. ພີ່ນ້ອງ FC ທຸກໆທ່ານເດີ ພີ່ນ້ອງເດີ. ທາງບ່າວຈິດເອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຢູ່ໃນຊ່ວງບັນຍາກາດແດດເດ້ພີ່ນ້ອງເອີຍ. ບາດນີ້ກໍໄດ້ເນາະ ຄືຊິບໍ່ໜາວແລ້ວບາດນີ້ກໍໄດ້. ພໍດີວ່າມື້ນີ້ເດີພີ່ນ້ອງເດີເນາະ ຫາທາງບ່າວຈິດເອງເນາະ ໄດ້ມາເຮືອນຊ່າງແກ້ວ ນ້ອງເສືອທອງ ນ້ອງໄຊຫຼ້າ ພີ່ນ້ອງເນາະ. ມື້ນີ້ກະພໍດີມີຂ່າວດີເນາະ ກັບທາງນ້ອງເສືອທອງເພິ່ນ ທາງສາແມ່ ຜູ້ທີ່ວ່າເຮັດເຮືອນເຮັດຊານໃຫ້ນ້ອງເພິ່ນນັ້ນແຫຼະ ໄດ້ຝາກເງິນມາໃຫ້ກັບທາງບ່າວຈິດອີກຈຳນວນໜຶ່ງເນາະ ໃຫ້ທາງບ່າວຈິດນີ້ ສັ່ງເຄື່ອງຂອງເນາະ ຄືວ່າຊິດຳເນີນການເລື່ອງການເທພື້ນກັນເປື້ອນຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍຊິສັ່ງມາໃຫ້ກັບທາງນ້ອງໆເພິ່ນເນາະ ເຮັດແລ້ວກໍທາງບ່າວຈິດເອງກໍພຸ້ນແຫຼະ ລົງມາແຕ່ວຽງຈັນພຸ້ນແຫຼະ ຈັ່ງຊິໄດ້ລົງມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ໃຫ້ກັບທາງສາແມ່ໄດ້ເບິ່ງເນາະ. ກໍຊິໄດ້ເຂົ້າໄປຫາເພິ່ນກ່ອນ ແລ້ວກໍລໍເບິ່ງທາງຮ້ານເພິ່ນມາສົ່ງຂອງ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບຂໍໂທດຂໍອະໄພເນາະ ຫາທາງແມ່ຫຼາຍໆ ຖ້າຫາກວ່າມີອັນໃດທີ່ວ່າຜິດພາດປະການໃດເນາະ. ແລ້ວກະມື້ນີ້ເນາະ ກະຊິຖ່າຍບັນຍາກາດ ແລ້ວກະຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີ ໃຫ້ກັບທາງລູກເອງເປັນສະພານບຸນໃຫ້. ມີແຕ່ວ່າຄັນວ່າອັນໃດບໍ່ພໍເນາະ ເງິນນຳລູກເອງກະຍັງຢູ່ ຄັນວ່າອັນໃດບໍ່ພໍ ດຽວຊິໃຫ້ກັບທາງນ້ອງໄຊຫຼ້າ ນ້ອງເສືອທອງເພິ່ນເອົາມາເລີຍຫັ້ນນະ ບອກເພິ່ນຄຸຍກັນຫັ້ນນະ ພີ່ນ້ອງເອີຍ. ກະອາດຊິບໍ່ໄດ້ມາເບິ່ງຕາມຕົວຈິງ ເພາະວ່າຂຶ້ນໄປວຽງຈັນນີ້ໜ້າຈະເປັນ ໂອ້ ອາທິດໜຶ່ງເນາະ ພີ່ນ້ອງເນາະ. ຄັນວ່າເປັນ ຊິເປັນຄືຄຶດເດີ ພີ່ນ້ອງເດີເນາະ. ຄັນວ່າຊິເປັນຄືຄຶດດອກວ່າ ລໍລຸ້ນລໍຊົມເບິ່ງເນາະ ຊິເປັນຈັ່ງໃດກໍໄດ້. ມີແຕ່ວ່າດຽວຊິເຂົ້າໄປຖ່າຍບັນຍາກາດກ່ອນ ທັກທາຍສະບາຍດີ ຢູ່ໃນລອບບ່າຍໆເນາະ ພີ່ນ້ອງເອີຍ. ຢູ່ດີມີແຮງເດີແມ່ເດີ ຄຸນພະຄຸນເຈົ້າຄຸ້ມຄອງເດີແມ່ເອີຍເນາະ ຊ່ວຍເຫຼືອເນາະ ຮັກແພງແບ່ງປັນທັງລູກໆເນາະ. ຂໍໃຫ້ແມ່ ແລະກະຄອບຄົວຢູ່ດີມີແຮງເດີແມ່ເດີ. ເດີນທາງໄປໃສມາໃສ ຂໍໃຫ້ຕະຫຼອດປອດໄພເນາະ. ສາທຸ ສາທຸເນາະ. ພຸ້ນແຫຼະພີ່ນ້ອງເອີຍ. ໂອ້ ນ້ອງທັນວາບໍ່? ເຢັນບໍ່ ນັ່ງຢູ່ນີ້? ໄຄຢູ່ໄດ໋ເນາະ. ມາກັບສາມີນາແຫຼະ ຊິເມືອ ມານີ້ກໍເມືອແຫຼະ ພໍດີມີວຽກຕໍ່. ເອົ້າ ມາຫຍັງແດ່ນີ້ ຮະ? ບໍ່ໄດ້ນອນບໍ່ນີ້? ຕື່ນແລ້ວ ຕື່ນແລ້ວ. ຄົນນ້ອຍຕື່ນແລ້ວບໍ່ນີ້ ຮະ? ວ້າຍ ມາຫຍັງນີ້ ຮະ? ນາງອດແທ້ນີ້. ສະບາຍດີ ສະບາຍດີ ສະບາຍດີ. ເອົາ ໂອ້ຍເນາະ ສະບາຍດີເນາະ. ເອີຍ ສະບາຍດີ ສະບາຍດອກແບບນີ້ເນາະ. ຍິ້ມແຫຼະເຮີ້ຍ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເດີເນາະ. ຫາກິນເຂົ້າອີ່ມ ຫາກໍກິນເຂົ້າອີ່ມໄດ້ເບີສອງກິນມື້ນີ້ ຕົ້ມປາ. ແນ່ ແນ່ນອນ ແນ່ນອນ. ລຸງໜອງເດ້ ລຸງໜອງບໍ່ມື້ນີ້? ໂດຍ. ປາເຂົ້າໂກນບໍ່? ປາທຳມະຊາດເດ້ເຂົ້າໂກນ. ປາດຸກກັບປາຄໍ່ ຂອງທຳມະຊາດ. ແມ່ນ. ປາທຳມະຊາດເຂົ້າໂກນເຂົ້າຊໍ. ປາກົດໄດ້ປ່ອຍ ປາກົດກໍມີ. ຫົວເພິ່ນປ້ອມງາມແທ້ນີ້ເຮີ. ຫົວເພິ່ນເນາະ ບາງຄົນກໍບໍ່ທ່ຽງໃນຫົວກໍໄດ້. ພໍດີລໍຖ້າທາງຮ້ານຫວຽດເພິ່ນມາສົ່ງຂອງ ສັງເກດເອີຍ ທາງນ້ອງຖ້ວຍທອງເພິ່ນ. ເປັນຫຍັງນະ ຄືນອນຄັກແທ້? ໂອ້ ຄິດວ່າບໍ່ສະບາຍຊະດອກວ່າ. ແມ່ນຢູ່ບໍ່ ລູກຊາຍເຈົ້ານີ້? ຄືບໍ່ຄືເຈົ້າຈິດີ. ເຂົ້າໄປລອຍບໍ່? ກ່ອນເຕົ້ານົມເອງນະ. ຈັບຫຍັບເອົາເອງ ເນາະ. ຮູ້ຈັກເນາະ. ຄວາມແລ້ວບໍ່? ເອົາເອງ. ຄວາມແລ້ວບໍ່ພຸ້ນ? ຄວາມແລ້ວ. ໂອ້ຍ 2 ເດືອນ ກ່ອນເນາະ. ໄປ ບັກຫຳບໍ່? ຈັກເດືອນ? ໂອ້ ອັນນີ້ຈັກເດືອນແລ້ວນີ້? 3 ເດືອນ. ໂອ້ຍ ສາມ ໂອ້ ບັກຫຳແລ້ວເກີດກ່ອນ. ລູກ ບັກຫຳ 5 ເດືອນເລີຍ. ແມ່ນໆ. ບັກຫຳຄືນ້ອຍໃຊ່ຫວາ? ຄົນເຮົາມັນບໍ່ຄືກັນເນາະ. ບໍ່ຄືກັນ ບໍ່ຄືກັນ. ງໍໆ ຈັກລູກເດີ. ຈັ່ງໃດ ພາກັນມາແຕ່ເຮັດວຽກຫຍັງ? ກໍມຸງວັດຄືເກົ່າ. ມຸງວັດຄືເກົ່າບໍ່? ມຸງກໍພໍດີຊິແພັກໝົດ. ເບິດແລ້ວ ໝົດມື້ນີ້ລະ. ເອົາມາຕອນນັ້ນຈັກແຜ່ນກໍເອົາມາຕອນນັ້ນ? ເອົາມາກະພໍດີ 400. 400 ບໍ່ ເອົາມາຕອນນັ້ນ? ຍັງປະມານຈັກເທົ່າໃດບັດນີ້? ວ່າໄລ່ວ່າ 500 ປາຍນະ. ອໍ ປະມານ ແບບ 570 580 ໄລ່ 600 ເລີຍ. 1,000 ແຜ່ນທີ່ວ່າຄືເຈົ້າວ່ານີ້ ຢ້ານແມ່ນຢູ່ເນາະ. ໂດຍ. ເປັນຈັ່ງໃດໃນເລື່ອງທາງພະອາຈານເພິ່ນ ຄູເພິ່ນ ໄດ້ພໍ? ກະທາງເກກໍບໍ່ໄດ້ສົນ ເພິ່ນວ່າມີແຕ່ມີວຽກມີງານກໍເອົາພະທາງອື່ນມາສາກ່ອນ. ແລ້ວກໍຢູ່ຫັ້ນຢູ່ເດ? ກໍຢູ່ ເພິ່ນກໍທັງຍັງຫາບ່ອນໄປຢູ່ບ່ອນໃໝ່ບໍ່? ຊິໄປຢູ່ບ່ອນໃໝ່? ໂດຍ ກໍບໍ່ຮູ້ນຳເພິ່ນ. ເຂົາໃນເຖົ້າແກ່ເຂົາກໍບໍ່ໄດ້ສົນ ເລື່ອງງານເຂົາກໍເອົາໝູ່ຄູ່ຄົນອື່ນມາ. ແຕ່ເກົ່າກໍມີແຕ່ເພິ່ນນະ. ແມ່ນ. ຊັ້ນແຫຼະເນາະ ເຮັດໃຫ້ອອກເປັນຍາດໂຍມເຂົາເຈົ້າບໍ່ສັດທາແຫຼະ ເປັນໄປເນາະ ເພາະວ່າ ກັບປັ້ນເຂົາ ກິນກັບປັ້ນຕົວເອງ. ເພາະວ່າເມື່ອກ່ອນກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍວ່າຊິອັນນັ້ນຢູ່ພີ່ນ້ອງເອີຍເນາະ ແຕ່ວ່າຟັງເບິ່ງວ່າຊັ້ນ ເບິ່ງເຫດການມື້ນັ້ນ ເພິ່ນກໍເລີຍວ່າ ເອົ້າ ຟັງເບິ່ງໄປວ່າຊັ້ນຫັ້ນນະ. ໂດຍ ບໍ່ເປັນຫຍັງ. ວ່າໃຫ້ເຄຍກັນລົງຕົວກ່ອນວ່າຊັ້ນຫັ້ນນະ ເນາະ ຖືວ່າຍັງອັນນັ້ນຢູ່ເດີພີ່ນ້ອງເດີເນາະ ຍັງຖ້າຮ້ານເພິ່ນມາສົ່ງຢູ່. ມຸງແຕ່ 10 ແພັກແລ້ວຫວາ? ໂດຍ. ແຕ່ວ່າອັນນັ້ນນະ ມີແລ້ວ ຍອດໂຊຟາໂຕໃຫຍ່ນະ. ມີແລ້ວ. ຍັງຍອດໂຊຟານ້ອຍ. ມີກໍຍັງບໍ່ຮູ້ ເພິ່ນຈັບຈອງໄວ້ຊື່. ໂອ້ ບໍ່ທັນໄດ້ຈັບຈອງໄວ້ຊື່. ເບິ່ງໄປເນາະ ມັນໄດ້ຈັ່ງວ່າໄດ້ເນາະ. ໂດຍ. ເພິ່ນວ່າເພິ່ນຮັບປາກແລ້ວ ເພິ່ນຈັບຈອງຈັບແລ້ວ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ໄປຊັ້ນເນາະ ມີແຕ່ວ່າລໍຖ້າທາງຮ້ານເພິ່ນມາສົ່ງເຄື່ອງຂອງກ່ອນເນາະ ພີ່ນ້ອງເນາະ ແມ່ພີ່ນ້ອງເອີຍ. ເປີດພາບມາອີກປານນີ້ກໍຖືວ່າມາແລ້ວເນາະ. ໃສ່ ເຮີ້ຍ ນ້ອງຖ້ວຍທອງເຮົາ ແລ້ວແລ້ວບໍ່ ພຸ້ນນະ. ບອກເດີ ຊ່າງແກ້ວບອກເດີ ປະໄວ້ໃສ? ໂອ້ ພຸ້ນເນາະ ນ້ອງຖ້ວຍທອງ. ອໍ ມາເລີຍ ມາເລີຍ ມາເລີຍ. ນີ້ບໍ່ໄກເດ້ ບໍ່ໄກ ນີ້ແຫຼະ ນີ້ແຫຼະ ພຸ້ນ ທາງນ້ອງຖ້ວຍທອງ. ເອົາ ນ້ອງສະບາຍດີ. ນີ້ໄດ໋ ນີ້ໄດ໋ ໄດ້ຮັບລາງວັນໄດ໋ມື້ນີ້ໄດ໋ເນາະ. ໂອເຄ ພໍແລ້ວ ພໍແລ້ວ. ໂອ້ ສະບາຍດີ. ໄປເຖິງແລ້ວເນາະ. ເອົາປູນລົງກ່ອນບໍ່? ຕ້ອງເອົາປູນລົງກ່ອນໄດ໋ນີ້ເນາະ. ເອົາປູນລົງ ຕ້ອງເອົາໄປພຸ້ນກ່ອນແມ່ນບໍ່? ແຕ່ວ່າ ຮະ ເຮົາກໍແມ່ນໄດ້ຄືກັນ. ແຕ່ນີ້ເທົ່າເດືອນເລີຍຕິ ໄດ້ຄືກັນ ເທົ່າຫັ້ນກໍຊິເປັນຫຍັງ. ມັນຈະອັນນັ້ນແດ່ ຢາກ ໄດ້ຄືກັນ ໄດ້ຄືກັນ. ວ່າຊິເທກັນເປື້ອນຫວາ? ແມ່ນ. ແຕ່ວ່າເລື່ອງສີນີ້ຍັງບໍ່ໄດ້ເວົ້ານຳເພິ່ນວ່າມີບໍ່ຫັ້ນນາ ແບບໃດຫັ້ນນາ. ສີ ນີ້ແຫຼະ. ເຫັນເວົ້າວ່າແບບນັ້ນບໍ່ເນາະ ຄົນບໍ່ດີບໍ່ນະ? ສີບານປະຕູນີ້ ສີບານປະຕູນີ້. ເຈົ້າແມ່ນຈັກເນາະ. ແມ່ນນີ້ແຫຼະ ສີຄົນບໍ່ດີ. ຄົນບໍ່ດີ. ມາເບິ່ງ ໂອ້ ແມ່ນ. ແລ່ນທາງໃນແດ່ແລ້ວມື້ນີ້? ຫຼາຍບ່ອນ ຫຼາຍບ່ອນເນາະມື້ນີ້ເນາະ. ງານບໍ່ວ່າງ. ຂອງເຈົ້າເກັ່ງເນາະ ເຂົາຈະໂດນງານອອກ. ໂອ້ ເກັ່ງແລ້ວ ເກັ່ງແລ້ວ. ໂອ້ ແລ້ວເນາະ ເກັ່ງເລີຍ. ສູ້ໄປນຳກັນນີ້ແຫຼະເນາະ. ສູ້ໄປນຳກັນ ສູ້ໄປນຳກັນ. ໂຕ ຄວັນຫາມອອກມາພີ້ແມ່ ຄວັນ ຄວັນ ມາ ມາ. ໄປ ໄປແບກຊີມັງ ເອົາຫົວ ແບກຊີມັງ ເຫັນບໍ່? ເອົາຫົວຕັ້ງເລີຍຂ້ອຍ. ເອົາຫົວໝຸນມາໂລດ. ຄັກແນ່ດີເນາະ. ຖ່າຍຄລິບບໍ່? ຄືບໍ່ຖ່າຍ? ຖ່າຍບໍ່? ໂອເຄ ໂອເຄ. ຈັບຊັອດເບື້ອງຫຼັງໃຫ້ເມື່ອກີ້ນີ້. ທາງນ້ອງເຈລາຈັບກ້ອງໃຫ້ພີ່ນ້ອງເອີຍ. ປູນ 15 ສອບເນາະ 15 ສອບກັບແຮ່ກັບຊາຍຢ່າງລະເຄິ່ງພີ່ນ້ອງເອີຍເນາະ. ວ່າຊິກັບທາງນ້ອງຜູ້ທອງ ເທກັນເປື້ອນເນາະ. ເທກັນເປື້ອນຕາມນີ້ແຫຼະພີ່ນ້ອງເນາະ. ນີ້ກໍເທຕາມນີ້ກ່ອນເດີ ຂ້າງນີ້ກ່ອນ ຂ້າງຫຼັງເອົາຕາມຫຼັງ. ເອົາທາງໜ້າກ່ອນເນາະ. ເອົາທາງໜ້າກ່ອນ. ໂດຍ ໜ້າກໍໄດ້ສອງດ້ານ. ງາມທາງນອກກ່ອນເນາະ. ເອົາທາງນອກ ເອົາຕາມຫຼັງ. ບໍ່ແມ່ນ ເອົານີ້ໂລດໄດ໋ນີ້ເນາະ. ມັນບໍ່ພໍກໍຢ່າ ຄົນບໍ່ເຫັນນີ້. ໂດຍ ແລ້ວກໍຈັ່ງຊື້ມາໃສ່ໃໝ່ບັດນີ້. ກໍຄືວ່າໄດ້ນະ ແຕ່ວ່າເນາະ ແລ້ວແຕ່ຊ່າງ ແລ້ວແຕ່ຊ່າງ. ເອົາ ເອົາເນາະ ສຸດ ດແລ້ວແຕ່ຊ່າງຊັ້ນເນາະ. ເພິ່ນວ່າຈະເອົາບໍ່ໄດ້ນະ ຊິເທບໍ່ໄດ້ນະ. ເຈົ້າເພິ່ນໂຊກດີນະ. ເອີ ເພິ່ນວ່າເພິ່ນຊິເທແຕ່ຕົວນີ້ ອ້ອມຫຼັງກ່ອນນະ ອ້ອມຫຼັງກ່ອນ. ອໍ ອັນນີ້ເທື່ອເພິ່ນຖືກເລກຖືກເບີເນາະ. ລະບຽງກໍອອກມາບໍ່? ບໍ່ ເຈົ້າມີ ເພິ່ນໂຊກດີເນາະ. ໂຊກດີ. ເຈົ້າຫ້ອງໃດ? ພໍ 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 ແຮ່ງນຳໄປເລີຍເນາະ. ມາພີ້ບໍ່ ເຜື່ອໄວ້ບໍ່? ໄປທາງໜ້າເລີຍກໍໄດ້ ມັນຕັນຄັນໄດ ເອົາໄປທາງໜ້າພຸ້ນ. ອີກເນາະ ອີກເນາະ. ໂອເຄ ໂອເຄ. ໄປລະບາດນີ້. ມາເຖິງເດ້ເນາະ ຄອດໃສ່ເລີຍ. ໂອ້ ວ້າວ ໄປເລີຍ. ໂອເຄ ແມ່ນບໍ່? ໂອເຄ ໂອເຄ ຂອບໃຈ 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 ຂອບໃຈ. ນ້ອງເພິ່ນກໍໄດ້. ເອົາ ນ້ອງເສືອທອງ ເບິ່ງດູ ເທົ່າໃດ? 2 ລ້ານ 2 ລ້ານ 7 ແສນ 2 ລ້ານ 7 ແສນ 30 ພັນ. 2 ລ້ານ 7 ແສນ 30 ພັນ ພີ່ນ້ອງເອີຍເນາະ. ມີປູນ 15 ປູນ 15 ສອບ ກັບອັນນ່າ ແຮ່ຊາຍຢ່າງລະເຄິ່ງ. ປູນດຽວນີ້ ເບິ່ງຄື ເຫັນເພິ່ນວ່າ 80 82 ໄດ້ດຽວນີ້. ຂຶ້ນ ຂຶ້ນ ແພງເນາະ. ຂຶ້ນນຳນ້ຳມັນເດ້. ແມ່ນຈັກ ຢ້ານແມ່ນ ຢ້ານແມ່ນ. ມັນຂຶ້ນນຳນ້ຳມັນລົງ. ເບິ່ງ ຄັນວ່າໄດ້ຍິນບໍ່ຜິດ ເບິ່ງພີ່ນ້ອງ 82 ຄູນ 15 ເງິນຂຶ້ນ ນ້ຳມັນລົງ. ເອີ ແມ່ນຢູ່ 82 ພັນເນາະ. 82 ພັນ. ອ່ະ ຖືໄວ້ແລ້ວກໍໄດ້. ໂອເຄ ໄປ ໄປນັ່ງກ່ອນເນາະ. ນີ້ໆ ມານ້ອງ ອັນນ່າ ມາຖ່າຍໃຫ້ກັນໄດ້ເບິ່ງກ່ອນ. ປູນບໍ່? ເປັນປູນຂຽວເຮົານີ້ແຫຼະເນາະ. ໂດຍ. ປູນແດງນະ 87. ໂອ້ໂຫ. 87 ແຫຼະ. ໂອ້ ກໍເລີຍວ່າ ເວົ້ານຳທາງແມ່ເພິ່ນວ່າ 80 ເດ້. ເພິ່ນມາສົ່ງບໍລິການ 90 ເລີຍນະ. ອັນນັ້ນແຫຼະ. ເພິ່ນໄລ່ໃນບ້ານ 90 ເພິ່ນໄລ່ລາຄາລົດເພິ່ນເນາະ. ເຂົາກະຢ້ານວ່າມັນຄົນລະແບບເດ້ພີ່ນ້ອງເອີຍເນາະ. ລາຄາດາວ. ແມ່ນໆ ລາຄາດາວບໍ່ນະ. ແມ່ນ. ຄັນລາຄາດາວລະເປັນແນວນັ້ນເນາະ. ແມ່ນ. ກະບໍ່ຕິເພິ່ນພີ່ນ້ອງເອີຍເນາະ. ແມ່ນ. ເວົ້ານຳທາງແມ່ວ່າ 80 ແຕ່ວ່າກະເພິ່ນຂຶ້ນ 2000 ກີບຕົວນີ້. ແມ່ນ. ຄຳວ່າສີແດງນະແມ່ນ 87 ເພິ່ນເວົ້ານະ. ກະຖືວ່າໄດ້ມາຮອດມາເຖິງແລ້ວ ບໍ່ພໍສ່ຳໃດ ຫຼືວ່າຈັ່ງໃດກະຈັ່ງວ່າກັນອີກເທື່ອເນາະ. ແຕ່ວ່າມີແຜນການວ່າຊິເຮັດຊີ້ແມ່ນບໍ່? ເອົາແຕ່ຂ້າງນີ້ຈົນອ້ອມທາງຫຼັງ. ພໍຢູ່ມັ້ງເນາະ ຄັນອ້ອມທາງຫຼັງນີ້ໄດ້ຢູ່ເນາະ. ເພາະວ່າທາງໜ້ານີ້ມັນຈະເທກວ້າງແດ່. ມັນເຫຼືອເທົ່າໃດເພິ່ນນະ ພໍໄດ້ຕັ້ງໂຕະ. ມັນກວ້າງ. ແມ່ນໆ ໄປຊະ ໄປ ໄປນັ່ງໂຕະກ່ອນໄປ. ນັ່ງໂຕະຄຸຍກັນກ່ອນ. FC ກໍລໍລຸ້ນລໍຊົມເບິ່ງຢູ່ພີ່ນ້ອງເອີຍເນາະ. ລໍລຸ້ນລໍຊົມຢູ່ ທາງ FC ກໍໄດ້. ປຶບ ໄດ້ແລ້ວເນາະ. ໂອເຄ ໂອເຄ ນັ່ງຄຸຍກັນ. ໂຕະກໍຮ້ອນ ຮ້ອນ ຮ້ອນເນາະ. ບໍ່ໄດ້ ບໍ່ໄດ້ ບໍ່ ມັນຊີວິດຫວ່າງຊ່ວງບ່າຍເນາະ. ແມ່ນ. ຊ່ວງບ່າຍອັນນີ້ນະ ປະມານຊ່ວງທ່ຽງນີ້ ແດດແຫ້ງເພຍໆໄດ້ຢູ່ຫວ່າງນີ້. ມັນ ອັນນ່າ ເຮົາບໍ່ໄດ້ມຸງຄືຂອງທາງນ້ອງ ອັນນ່າ ໄຊລະເນາະ. ມັນກໍເລີຍ ມັນແດດແດ່. ຄົນກັນ ຄົນກໍໄດ້ບໍ່ແກ່ນຢູ່ນີ້ເນາະ. ໂດຍ. ໄປແກ່ນຢູ່ບ້ານນ້ອງໄຊຫຼ້າພຸ້ນເນາະ. ຄັນໂຕນີ້ມີເກາະອອກມາກໍຄືຊິຫຸ້ມຢູ່ນີ້ແຫຼະ. ແມ່ນ. ຖ້າວ່າທາງນີ້ມັນຢູ່ກາງໝູ່ເດ້. ແມ່ນ. ນ້ອງຫຼ້າມັນຢູ່ຂອບທາງ ແຄມທາງ ເນາະ. ຢ້ານແມ່ນ ຢ້ານແມ່ນ ມັນບໍ່ເຫັນເນາະ. ໂດຍ. ມັນບໍ່ເຫັນຊິໄດ້ນີ້ ເຊື່ອວ່າຄຳວ່າປຸກອອກໄປຊິຢ້ານເນາະ ບໍ່ພາກັນມານັ່ງນີ້ຢູ່. ໂອ້ ມັນແກ່ນ. ດຽວມານີ້ບັດເຫັນໜອງແດ່ວ່າຊັ້ນເນາະ. ດຽວທາງນີ້ບັດເຫັນເຮືອນນ້ອງໄຊຫຼ້າ. ໂດຍ. ເຫັນເບິດເລີຍພີ້. ເຫັນເບິດເລີຍ. ມັນໂລ່ງ ຢູ່ກາງໝູ່ເດ້. ແມ່ນໆໆໆ ພີ່ນ້ອງເອີຍເນາະ ກະຖືວ່າມື້ນີ້ກະທາງບໍ່ຈິດກະເອົາເຄື່ອງຂອງມາ ແຕ່ວ່າໃນເລື່ອງສີນະ ເອົາຢ່າງລະສອງ ຢ່າງລະສອງກ່ອນເນາະ. ໂດຍ. ໃນເລື່ອງອັນນ່າ ສີທາເນາະ. ໂດຍ. ປະເພດພວກຮອງພື້ນສອງ ຈາກທີ່ຄຸຍກັນກັບແມ່ເພິ່ນນະ ມັນບໍ່ພໍຈັ່ງໃດກໍຈັ່ງວ່າກັນອີກເທື່ອວ່າຊັ້ນ. ໂດຍ. ໂດຍ. ທັງສີຮອງພື້ນນະສອງ ສີທາງນີ້ນະໜຶ່ງ ສີທາງໃນກໍໜຶ່ງ ແບບນີ້ຫັ້ນນະ. ຕ້ອງສີທາຊ່າງ ເນາະ. ແມ່ນອີ່ຫຼີ ສີທາຊ່າງ. ໄປທາຢູ່ໃສນີ້? ຢູ່ໂຮງງານ. ໄປຮັບເໝົາທາສີໂຮງງານນະ. ຮັບເໝົາບໍ່ດຽວນີ້? ຮັບເໝົາ. ໂດຍ. ເປັນຊ່າງຮັບເໝົາ. ຈັກຄົນເຮັດ? ສາມຄົນ ສີ່ຄົນນີ້. ໃຄຢູ່ເນາະ ມີແນວເຮັດອັນນ່າ ທາງນັ້ນແດ່ທາງນີ້ແດ່. ແລ້ວແລ້ວນີ້ ຢູ່ນີ້ ໂຄງການນະ. ແມ່ນ. ແລ້ວແລ້ວ. ຄືເຫັນປູນເພິ່ນເຮັດຫຍັງກະ? ເທທາງ. ເພິ່ນເທທາງເດ້. ອໍ ປູນສຳລັບເທທາງບໍ່ນັ້ນນະ? ໂດຍ. ໂດຍ. ເຮັດທາງຄອນກຣີດເດ້. ເຮັດທາງຄອນກຣີດ. ມື້ອື່ນນີ້ແຫຼະ ໜ່ວຍຈຸນັ້ນ. ເຮັດເປັນໜ່ວຍບໍ່? ໂດຍ ເຮັດເປັນໜ່ວຍ. ມື້ນີ້ແມ່ນແຫຼະ ຖືກຄິວແລ້ວ. ເພິ່ນເກັບແບບໃດ? ເພິ່ນເກັບອັນນ່າ ຄົນລະ ເຮືອນ ຄົນລະລ້ານຫ້າ. ເຮືອນລະລ້ານຫ້າບໍ່? ກໍຍັງບໍ່ທັນໄດ້ທອງນຳໝູ່ຢູ່ນີ້. ຫາເງິນກໍບໍ່ໄດ້ ກໍບໍ່ໄດ້ແຕ່ພິກເກືອພິກນົວ. ເຮືອນອັນນັ້ນນຳພີ່ນ້ອງ ຢູ່ບ້ານກໍຄືກັນ ເຮືອນລະລ້ານ ໂອ້ ລ້ານຫ້າເພິ່ນເວົ້າຢູ່ບ້ານ. ໂດຍ. ອໍ ໂຕ ແພງຢູ່ໃດ໋ ເພາະວ່າບ້ານນ້ອຍເດ້. ບ້ານບໍ່ກວ້າງ. ລ້ານຫ້າກໍຈະຄາດກະວ່າເຮັດໄດ້ 200 ແມັດໜຶ່ງຊື່ໆ ປີນີ້. ມີແຕ່ຖ່າຍຄລິບນຳນ້ອງໄຊຫຼ້າ ຄັນວ່າໄດ້ໄປກະເວົ້າບໍ່ຊ່າງໄດ້ເລື່ອງທີ່ ໂດຍ. ຜູ້ໃຫຍ່ເພິ່ນ ຜູ້ທີ່ວ່າຢາກຊົດຊ່ວຍ ທັງແບບວ່າວຽກລວມກໍມີ ເຫັນບໍ່? ຢູ່ ບໍ່ ຂໍອະນຸຍາດນຳ. ໂດຍ. ຄືຢູ່ບ້ານເນາະ ຢູ່ບ້ານກໍຜູ້ເພິ່ນໃຈດີ ຜູ້ເພິ່ນຢາກມີແບ່ງນ້ຳໃຈກໍມີຫຼາຍຢູ່ເດ້ ຢູ່ບ້ານນະ. ເຂົາຢູ່ເນາະ. ແມ່ນໆໆ ທັງຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ອັນນີ້ຄື ແຕ່ເຂົາບໍ່ຕຽງຢູ່ແລ້ວເນາະ. ແມ່ນໆໆ ກໍຊຸປີ ພີ່ນ້ອງເອີຍເນາະ ຊຸປີ. ແຕ່ວ່າເທແລ້ວລະບໍ່? ຍັງ ຫາກະຊີວິດບ້ານ ຊີວິດບ້ານເຮືອນພໍ່ບ້ານ. ໂອ້ ກໍດຽວຮອດເຮືອນບໍ່ລີແລ້ວ. ຍັງບໍ່ຮອດ. ຍັງບໍ່ຮອດເນາະ. ໂອ້ ເກັບເຮືອນລະລ້ານປາຍກໍ ໂອ້ ເພິ່ນຈ້າງລົດໝູ່ນະ ລົດໝູ່ໃຫຍ່ນະ ມັນເລີຍແພງ. ໂອ້ ລົດໝູ່ຍິງເລີຍ. ແມ່ນ. ກໍບໍ່ແພງຫຍັງ ເທົ່າດຽວ ເທົ່າວ່າຜະສົມ ໝື່ນກວ່າພຸ້ນວະ. ລົດໜຶ່ງ. ແມ່ນ 12,000 ບໍ່? 13,000 ເນາະ. ແມ່ນໆ ປະມານນັ້ນ. ແມ່ນ ປະມານນັ້ນແຫຼະ ເຮົາກໍບໍ່ຈັກນະ. 13,050 ຕາມເພິ່ນມາສົ່ງ. ແມ່ນ. ໄລ່ໄປມາແມ່ນອັນນີ້ ອັນດຽວກັນບໍ່ ເຂົາເອົາຊື້ແຮ່ຊາຍ. ເອີ ແມ່ນແຫຼະ ໄວພີ່ນ້ອງເອີຍເນາະ ໄວ ໄວ ແລ້ວກໍງ່າຍ ແລ້ວກໍແຕ່ບໍ່ແພງ. ແຕ່ວ່າມັນໄດ້ມາດຕະຖານກວ່າເຮົາປັ້ນເອງ. ແມ່ນ. ມາດຕະຖານແຫຼະ. ມາດຕະຖານແລ້ວມັນໃສ່ຢານ້ຳຢາຂ້າງໃນໄດ້ ແມ່ນ ເທົ່ານັ້ນ. ແຕ່ວ່າຊົງຊິດີກວ່າແບບບ້ານເຮົາເຮັດເອງອີກ ບ້ານເຮົາເຮັດເອງແບບເຮັດໃຫ້ມັນແລ້ວຊື່ບ້ານເຮົານະ. ປັ້ນແປັບດຽວກໍຖອກແລ້ວບ້ານເຮົາ. ແມ່ນ. ປັ້ນໂມ່ກໍໄດ້. ແມ່ນ. ອັນນີ້ມັນໝູນມາແຕ່ໂຮງງານແລ້ວ ມັນມານຳທາງອີກ. ສ່ຳມັນຊິແຫຼກ. ຄຸນນະພາບມັນກະຊິດີກວ່າເນາະ ແມ່ນບໍ່? ແມ່ນ. ໄປໃສ່ນ້ຳຢາຮຽບຮ້ອຍເດ້. ເຮົາຍັງຊິໃສ່ນ້ຳຢາ ບໍ່ໄດ້ໃສ່ເລີຍ. ເພາະວ່າຄັນເປັນຊ່າງ ສະເພາະຊ່າງບ້ານເຮົາມັນກະໄດ້ຢູ່ດອກ ແຕ່ວ່າບ້ານເຮົານະ ບາງຄົນເຂົາກໍເປັນ ບາງຄົນເຂົາກໍບໍ່ເປັນ ແບບນີ້ຫັ້ນນະ. ໂມ່ ອີງຕາມຜູ້ຊິໂມ່ ໃສ່ໂມ່ກໍໄດ້. ແມ່ນ. ໂມ່ລາງເທື່ອໃສ່ກະປູນຢູ່ ຍັງບໍ່ທັນເຂົ້າຊ້ຳຖອກນະ. ຄືບໍ່ຈິດນີ້ ບໍ່ຈິດກໍກ່ອຍເປັນຢູ່ ພີ່ນ້ອງ ປູນ ແຕ່ວ່າມັນບໍ່ຈັກວ່າມັນຊິໄດ້ແບບມັນໄປໄດ້. ມີແຕ່ລອງຖ່າຍໄປນຳເນາະ ໃຫ້ກັບທາງ FC ໄດ້ເບິ່ງແຫຼະ ເປັນຈັ່ງໃດກໍເບິ່ງໄປນຳກັນເນາະ. ໂດຍ. ແຕ່ວ່າຍັງບໍ່ໄດ້ເຮັດບໍ່? ຍັງບໍ່ໄດ້ລົງໄປເຮັດເທື່ອ. ມື້ອື່ນນີ້ແຫຼະ. ມື້ອື່ນແມ່ນລະໜ່ວຍ. ເລີ່ມເຮັດແລ້ວວ່າຊັ້ນ ພີ່ນ້ອງ. ເຖິງໜ່ວຍນ້ອງຫຼ້າມື້ອື່ນ. ໜ່ວຍຂອງນ້ອງຫຼ້າແລ້ວ. ບຸກ ເຮືອນລະຄົນບໍ່? ເຮືອນລະຄົນ ຫຼືວ່າຈັ່ງໃດ? ເຮືອນລະຄົນ. ຫຼາຍຢູ່ບໍ່ໝູ່ບ້ານ ຈັກໜ່ວຍ? ມີຢູ່ເກົ້າໜ່ວຍ. ເກົ້າໜ່ວຍ. ເກົ້າໜ່ວຍ ໜ່ວຍໜຶ່ງສອງມື້ໝູນກັນ. 35 ນີ້ 35 ໜ່ວຍບ້ານ. ສອງມື້ຕໍ່ໜ່ວຍ. ສອງມື້ຕໍ່ໜ່ວຍບໍ່? ແມ່ນ. ໂອ້ ສອງມື້ຕໍ່ໜ່ວຍຕິ? ແມ່ນ. ຢູ່ບ້ານນະມື້ລະໜ່ວຍ ຢູ່ບ້ານ. ຊ້າປີກາຍນີ້ດອກ ວ່າມັນໜ້ອຍ. ປີນີ້ບໍ່ໄດ້ເຮັດເລີຍ ປີນີ້ມີແຕ່ລົດເຂົາເຈົ້າ ມີແຕ່ໃນບ້ານປີນີ້ ໃນບ້ານກັບໄອ້ນ້ອງ ອັນນ່າ ເພິ່ນພາກັນຊ່ອຍກັນ. ມື້ນີ້ຖືກໜ່ວຍໃນບ້ານກຳລັງໂຈມຕີກັນຢູ່ ໜ່ວຍໃນບ້ານບໍ່ລົງເຮັດ. ຖືກໜ່ວຍໃນບ້ານ ບໍ່ໄດ້ເລີຍເນາະ. ບໍ່ພາກັນລົງເຮັດ. ມັນບອກລູກບ້ານຄືເກັ່ງແທ້ ບໍ່ໄດ້ເນາະ. ປະຊາຊົນກຳລັງໂຈມຕີຢູ່. ເອົາດີໆໄດ້ເນາະ. ເພິ່ນກໍຄາວຽກ ເພິ່ນກໍຄາວຽກ ຄວາຍບໍ່ເຫັນ ຫາຄວາຍຫາຫຍັງ. ໃຫ້ອະໄພເນາະ ແມ່ນ ໃຫ້ອະໄພເພິ່ນ. ມື້ໜ້າເອົາໃໝ່. ມື້ໜ້າຍັງຄາອີກຢູ່. ຈັກຕິດໜີ້ເດ້ເນາະ ຕິດໜີ້ໄດ້ວ່າຊັ້ນ. ຕິດໜີ້. ເອີຍເນາະ ເອົາຊັ້ນເດີເນາະ ມີແຕ່ວ່າທາງບໍ່ຈິດເອງກະຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ເພິ່ນເຮັດເຮືອນໃຫ້ເດ້ນ້ອງເອີຍເນາະ. ໂດຍ. ເພິ່ນຝາກເງິນມາໃຫ້ກັບບໍ່ຈິດແຫຼະ ດັ່ງທີ່ເຮົາເຄີຍວ່າກັນ ປູນ 15 ສອບເນາະ. ໂດຍ. ມັນບໍ່ພໍຈັ່ງໃດກະຈັ່ງວ່າກັນ ເພາະວ່າມື້ອື່ນຊິເດີນທາງຂຶ້ນວຽງ ແຕ່ໂທມາບອກ. ໂດຍ. ໂທມາບອກເລີຍວ່າປູນບໍ່ພໍສ່ຳນັ້ນສ່ຳນີ້ ບັດນີ້ນະ ແຕ່ວ່າເຮົາຊິໄດ້ຫັກອອກຈາກສ່ວນໂຄງສີແບບນີ້ນະ. ໂດຍ. ຄຳວ່າມັນບໍ່ພໍປູນ ໂດຍ ແບບນີ້ນະ ພີ່ນ້ອງເອີຍເນາະ ເພາະວ່າເງິນເນາະ ແມ່ລາວຝາກມາ 300 ໄດ້ 6 ລ້ານປາຍເນາະ. ໂດຍ. ປະມານ 6 ລ້ານປາຍ ແລະໄລ່ມາຕົງກັບສີເລີຍ ແລະຄັນວ່າປູນບໍ່ພໍນີ້ ຊິໄດ້ບິແບ່ງຕົວນັ້ນມາແຫຼະ ຄ່າສີເຮົາກະບໍ່ພໍຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ຄັນວ່າບໍ່ພໍນີ້ຕ້ອງໄດ້ເອົາສ່ວນນັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າຈັ່ງໃດກໍຕາມເນາະ ໂທມາບອກ. ໂດຍ. ແຕ່ວ່າເຮັດຖ້າເນາະ ຄັນວ່າ ໂດຍ ໂດຍ ຄັນວ່າບໍ່ໄດ້ເຮັດໃສກະ ແຕ່ວ່າຊິແລ້ວແລ້ວຊະ ສີ ທາສີ. ຍັງ. ເລີ່ມມື້ນີ້. ເລີ່ມມື້ນີ້ບໍ່? 7 ມື້ພຸ້ນແຫຼະ ທາງບໍ່ຈິດອັນນ່າ ຢູ່ພຸ້ນນະ ມີແຕ່ວ່າບຸກໃຫ້ມັນແລ້ວກ່ອນກໍໄດ້. ໂດຍ. ຢ້ານວ່າເຮັດແນວມັນບໍ່ອັນນ່າ ແລ້ວເປັນວຽກເປັນງານເນາະ ນ້ອງຊະນະ. ໂດຍ. ບັດນ້ອງຊະນະກັບຊ່າງແກ້ວພາກັນໄປເຮັດປະຕູໂຂງ. ໂດຍ. ຫາລະຢຸດແລ້ວ ໝົດ 4 ແພັກແລ້ວ. ເບິດແລ້ວ. ມື້ນັ້ນເອົາມາຫຼາຍເດ້ມື້ນັ້ນເນາະ. ໂດຍ. ມາຫຼາຍເດ້ມື້ນັ້ນ ກໍເຫັນຢູ່ພີ່ນ້ອງເນາະ ເຫັນໃນຄລິບຢູ່. ອັນນັ້ນກໍເປັນຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເນາະ ອັນນັ້ນກໍໄດ້ເນາະ. ໂດຍ. ເພິ່ນໝູ່ເພິ່ນທານໃຫ້ ທຳບຸນໃນວັດພີ່ນ້ອງເອີຍເນາະ. ກໍຖືວ່ານ້ອງຊະດາກໍເຮັດໄປນຳເນາະ ຖ່າຍຄລິບໄປນຳຄືກັນເນາະ. ໂດຍ. ຜູ້ໃຫຍ່ເຫັນຫຼາຍທ່ານເພິ່ນກໍຊ່ວຍຢາກທຳບຸນນຳວັດນຳວາໄປນຳພີ່ນ້ອງເອີຍເນາະ. ໂດຍ. ຊີ້ແຫຼະ ເຮົາເອງກໍໄດ້ ອັນນີ້ກໍຄືກັນ ມີແຕ່ວ່າເຮັດວຽກທາງນ້ອງເສືອທອງກ່ອນກໍໄດ້. ໂດຍ. ກະວ່າປະມານຈັກມື້ຊັ້ນ? ປະມານ ຄັນນັ້ນກໍ 2-3 ມື້ນີ້. 3 ມື້ 3 ມື້ໜ້າຈະແລ້ວຢູ່. 3 ມື້ໜ້າຊິແລ້ວເບິດ. ພໍດີເດ້ຊະເນາະ ພໍດີພາກັນມາແລ້ວກະແລ້ວ ແລ້ວກະພາກັນມາເຮັດເນາະ. ໂດຍ. ໂດຍ. ຫຼືວ່າຊ່າງແກ້ວຄິດວ່າແນວໃດ ຫຼືວ່າຖ້ານ້ອງເສືອທອງພຸ້ນບໍ່ ຫຼືວ່າຊິຖ້າ ຖ້ານ້ອງເສືອທອງກໍໄດ້. ແລ້ວແຕ່ສະດວກເນາະ. ໂດຍ. ເວລາວ່າງໆກໍເຮັດ ເວລາວ່າງພາກັນເທນຳ. ມື້ໃດແບ່ງກຸ່ມແບ່ງພວກໄດ້ກໍແບ່ງກັນໄປ. ພໍແບ່ງລະແບ່ງເນາະ. ໂດຍ. ພໍແບ່ງລະແບ່ງ ຄ່ອຍເຮັດໄປ ຄ່ອຍເຮັດໄປພີ່ນ້ອງເອີຍເນາະ. ດີໃຈນຳເນາະ. ໄດ້ແລ້ວບໍ່ນ້ອງຊະດາ? 19. ເວລາ ເວລາ 19. ໂອເຄ ຖາມໄຖ່ພີ່ນ້ອງເອີຍເນາະ. ໃນເລື່ອງເວລາ ຢ້ານວ່າມັນຈະຮ້ອນໄດ໋ ເປັນເອົ້າເລີຍຢູ່ນີ້ໄດ໋. ແມ່ນ ໆ. ໂດຍ. ເອົ້າ ຄືຝົນຊິຕົກ. ເອົ້າ ຄືຝົນຊິຕົກນີ້. ມີແຕ່ ຕົກຄ່ອຍໆເນາະ. ແມ່ນ. ຕົກອາກາດເຢັນໆ ກໍ ຕົກອາກາດເຢັນໆ ຕົກແລ້ວກໍລະວັງເດ້ເນາະ. ຄົນຈະເປັນອຸ່ນຫຼາຍຄັບຊ່ວງນີ້ພີ່ນ້ອງເອີຍ. ມັນຮ້ອນເດ້. ແມ່ນ. ໄປຊະພີ່ນ້ອງເນາະ ມີແຕ່ວ່າເຄື່ອງຂອງມື້ນີ້ບໍ່ຈິດເອົາມາແລ້ວ ແລ້ວກໍໃຫ້ນ້ອງ ອັນນ່າ ຊະດາ ນ້ອງເສືອທອງເນາະ. ໂດຍ. ໃສ່ຫຼາຍຈັບກ້ອງຢູ່. ໃສ່ຫຼາຍຈັບກ້ອງ. ໂດຍ. ຂອບບຸນຂອບຄຸນທາງ ອັນນ່າ ຖ້າແມ່ເພິ່ນເດີ ນ້ອງເດີ. ໂດຍ ໂດຍ. ໂອເຄ ໂດຍ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຝາກເງິນມາຊ່ວຍເຫຼືອພວກລູກໆ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງປາດຖະໜາ ແມ່ໃຫ້ລູກມາສ່ຳໃດກໍຂໍກັບໄປຫາ ແມ່ຮ້ອຍເທົ່າພັນເທົ່າເດີ ສາ ສາທຸ ສາທຸ. ກະຂອບບຸນຂອບຄຸນທາງບ່າວຈິດທີ່ມາເປັນສະພານບຸນໃຫ້ນ້ອງ ກະຂໍໃຫ້ບ່າວຈິດໄປໃສທາງໃດ ກະຂໍໃຫ້ບ່າວຈິດເດີນທາງຕະຫຼອດປອດໄພ ບ່າວຈິດທຳງານກິດການໃດ ກະຂໍໃຫ້ບ່າວຈິດລາບລື່ນໃນທີ່ການງານເດີ ສາ ສາທຸ ສາທຸ. ຢູ່ດີມີແຮງ ມາແທ້ໆ ພີ່ນ້ອງເອີຍ ໄປພຸ້ນແຫຼະເດີເນາະ ສັງແກ້ວເນາະ. ໂດຍ ມີແຕ່ວ່າເຮົາເອງກໍຊິໄດ້ກັບກ່ອນ ພີ່ນ້ອງເອີຍ ພໍດີຊື້ໄຂ່ມົດແດງມາ ແລ້ວກໍຊິເອົາໄປແຊ່ຕູ້ເຢັນໄວ້ ມື້ອື່ນຕຽມຮອກ ລົງຕະຫຼາດ. ບໍ່ໄດ້ລົງຕະຫຼາດ ຊິໄປວຽງແຕ່ເຊົ້າ. ໄປກັບໃຜ? ມີ ອໍ ສາວມີນາ ບໍ່ຈິດເນາະ ສາວມີນາ ບ່າວແສນ ສາວກິງຄຳ ບ່າວແສນກັບເມຍເພິ່ນຫັ້ນແຫຼະ ໂດຍ ບ່າວຄຳກັບບ່າວຕ້າ. ຂຶ້ນໄປຫຍັງ? ຂຶ້ນໄປມີທັງອ້າຍເພິ່ນມາແຕ່ປະເທດສະຫະລັດ. ອໍ ຂຶ້ນໄປຖ້າເພິ່ນ ແລ້ວຄືນວັນທີ 21 ນະເພິ່ນມາຮອດ. ວັນທີ 20 ນີ້ເຮົາຍັງໄປທ່ຽວຢູ່ພຸ້ນ. ໂດຍ ແລ້ວໄປ ແມ່ນ ໄປພຸ້ນ ເພິ່ນກໍຍັງຊິລົງມາຫຼິ້ນຢູ່ເດ້. ໂດຍ ຍັງຊິລົງມາຫຼິ້ນຢູ່ບ້ານເຮົາອີກ ຖືວ່າທາງນ້ອງໆກໍເຮັດໄປເນາະ. ໂດຍ ຄັນມັນເຄື່ອນໄຫວແບບໃດກໍບອກເນາະ. ໂດຍ ບອກພີ່ນ້ອງເອີຍ. ເອົາຊະ ຄືຊິປະມານນີ້ແຫຼະເນາະ. ໂດຍ ໄປຊະພີ່ນ້ອງເນາະ ຫາຄລິບນີ້ກໍຊິໄດ້ຈົບຄລິບເລີຍແຫຼະພີ່ນ້ອງເອີຍເນາະ. ກໍໂອ້ຍເນາະ ຂອບຄຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ດີໃຈ ດີໃຈ ມື້ນີ້ມາຮອດມາເຖິງແລ້ວ ເຄື່ອງຂອງມື້ນີ້ກໍໄດ້ ຍັງປະເພດພວກສີ ບັດນີ້ຊິເປັນຈັ່ງໃດກໍລໍລຸ້ນລໍຊົມເບິ່ງໄປນຳກັນເນາະ. ລົງມາແຕ່ວຽງພຸ້ນແຫຼະ. ເອົາ ໂອເຄເດີແມ່ເດີ ຢູ່ດີມີແຮງ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.